ສະບາຍດີເນາະ ເຮົາມາສືບຕໍ່ກັນເລີຍເນາະ. ຖືວ່າເຮົາໄດ້ໄປຮຽນການຈັດການການຂາຍໄປແລ້ວເນາະ, ແຕ່ວ່າຂາຍນັ້ນລາວຍັງບໍ່ທັນຊຳລະໝົດ ແລ້ວເຮົາກໍໄປຮຽນຮູ້ກ່ຽວກັບວິທີການທີ່ວ່າລາວມາຊຳລະເງິນແລ້ວເນາະ ຢູ່ໃນຈຸດນີ້ເນາະ. ແລ້ວບາດນີ້ຖ້າເຮົາຈັດການຂາຍໄປແລ້ວ ເຮົາຈະເຫັນນະ ມີຍອດຂາຍ ຍອດຂາຍໃນມື້ ຕົວນີ້ມັນຈະລວມທັງດອກເບ້ຍ ທັງລາຍຮັບເຂົ້າເລີຍເນາະ ກຳໄລນະ ນີ້ນະ ກຳໄລນະ ຂາຍໃນມື້ເນາະ ນະ ລາຍຮັບເປັນ 150,000 ເນາະ ນະ ນະ ກຳໄລນະ ກຳໄລທັງໝົດນະ. ແລ້ວເຮົາມາຕໍ່ລາຍງານເນາະ ຕໍ່ລາຍງານນີ້ຈະມີການຊຳລະ ໃນກໍລະນີທີ່ຄົບກຳນົດແລ້ວ ລາວຈະມາຊຳລະເນາະ ຊຳລະແມ່ນເຮົາຈະມານີ້ເນາະ ທຳການຊຳລະຢູ່ນີ້ເນາະ ຈະຖາມວ່າທຳຊຳລະງວດໃດເນາະ ເຮົາບໍ່ຊຳລະເນາະ. ນອກຈາກລາຍງານການຂາຍເນາະ ຢູ່ໃນນີ້ເນາະ ເຮົາກໍສາມາດເບິ່ງໄດ້ ແຕ່ວ່າຕິກເຂົ້າໄດ້ໝົດເນາະ ສະຫຼຸບການຂາຍເນາະ ສິນຄ້າທີ່ເຮົາຂາຍມີສອງລາຍການເນາະ ເບິ່ງເນາະ ນີ້ນະ. ນອກຈາກນີ້ກໍຍັງເນາະ ອັນນີ້ເນາະ ສາມາດລາຍງານໄດ້ເນາະ ລາຄາລວມເນາະ ດອກເບ້ຍເນາະ ອັນນີ້ ຕອນນີ້ແມ່ນດອກເບ້ຍທີ່ເຮົາໄດ້ຮັບເນາະ ຈິງໆ ນີ້ມັນດອກເບ້ຍພ້ອມຕົ້ນທຶນເນາະ. ຕົວນີ້ມັນຈະຕິດຕາມການມາຊຳລະຂອງລາວ ວັນທີ່ລາວມາຊຳລະແມ່ນມື້ໃດເນາະ ນະ ສາມາດສົ່ງອອກໄດ້ໝົດເດີ ຄົ້ນຫາໄດ້ໝົດເດີ ຊ່ວງວັນທີອີ່ຫຍັງຕ່າງໆເນາະ. ເມື່ອຂໍ້ມູນພວກທ່ານຫຼາຍຂຶ້ນ ພວກທ່ານຈະສາມາດຄົ້ນຫາເບິ່ງໄດ້ເນາະ. ສະຖິຕິການຂາຍ ໃນເດືອນໜຶ່ງນີ້ເຮົາຂາຍໄດ້ສ່ຳນີ້ ເດືອນສອງເຮົາຂາຍໄດ້ສ່ຳນີ້ນະ ກ່ອນເຮົາບໍ່ມີ ແຕ່ກ່ອນບໍ່ມີເນາະ ເພາະວ່າສິນຄ້າເຮົາມັນບໍ່ລວມອາກອນໝົດເດ້ເນາະ. ນະ ເອີ້ນວ່າໃນສອງບິນນີ້ທີ່ເຮົາຂາຍໄປເນາະ ແລ້ວແມ່ນເຮົາມີດອກເບ້ຍເນາະ ສ່ຳນີ້ເນາະ ເຮົາໄດ້ກຳໄລດອກເບ້ຍເນາະ ສາມາດສົ່ງອອກໄດ້ໝົດເນາະ. ນອກຈາກລາຍງານນັ້ນ ມັນກໍຈະມີລາຍງານຢູ່ແດັຊບອດໃຫ້ພວກທ່ານເບິ່ງໃຫ້ເຂົ້າໃຈງ່າຍເນາະ ວ່າເຮົາຮູ້ເນາະ ໃນເຮົາມີກຳໄລຂາດທຶນເທົ່າໃດເນາະ ອີ່ຫຍັງຕ່າງໆເນາະ. ເຈົ້າ ຖືວ່ານັ້ນກໍເປັນແນະນຳກ່ຽວກັບລາຍງານເນາະ ໂດຍຫຍໍ້ເນາະ ພວກທ່ານຈະເຂົ້າໄປເບິ່ງສຶກສາເພີ່ມເຕີມເນາະ. ຂໍຂອບໃຈ.